ໂຫຼ ສະບາຍດີ ສະບາຍດີຕອນເຊົ້າວັນເສົາເນາະ ກ່ອນຊິອອກໄປ ຊິໄປເບີດເດພາຕີ້ ມື້ວານນີ້ກໍໄປເຮັດຂອງກິນຊ່ອຍເຂົາເຈົ້າ ວ່າຊິຖ່າຍຄລິບກໍບໍ່ໄດ້ຖ່າຍ ວ່າຊິລອງຖ່າຍຄລິບ ອັນນີ້ຕັ້ງວິດີໂອແບບພີ່ໃບ ພີ່ໃບເພິ່ນແນະນຳນົກມາເນາະ ເພິ່ນວ່າເວລານົກຖ່າຍກ້ອງ ຖ່າຍວິດີໂອອີ່ຫຍັງຫັ້ນນະ ມັນຈະບໍ່ເຕັມຈໍ ນົກບໍ່ຮູ້ເນາະ ນົກມີແຕ່ເອົາທ່າຕັ້ງ ເອົາໂທລະສັບອີກໜ່ວຍໜຶ່ງໄປໃສລະ ລືມຈັບໂທລະສັບມາ ນົກມີແຕ່ຕັ້ງຢູ່ທ່າດຽວຫັ້ນນະ ນົກບໍ່ຮູ້ເດ້ວ່າຕ້ອງຕັ້ງນອນແບບຊີ້ເນາະ ຈົນເທົ່າໄດ້ຍິນພີ່ໃບເພິ່ນແນະນຳມາ ໂອ້ ນົກກໍເລີຍວ່າ ບໍ່ຮູ້ເດ້ ເພາະວ່າບ່ອນນົກຢູ່ນີ້ ສ່ວນຫຼາຍຄົນຈະບໍ່ຫຼິ້ນກ່ຽວກັບເຟສບຸກ ກ່ຽວກັບອັນ ບໍ່ແມ່ນເຟສບຸກ ຫຼິ້ນເຟສບຸກ ແຕ່ເຂົາເຈົ້າຈະບໍ່ຫຼິ້ນກ່ຽວກັບຢູທູບນະ ເລີຍກໍບໍ່ມີໃຜແນະນຳ ແລ້ວກໍບໍ່ມີໃຜບອກນະ. ນົກກໍມີແຕ່ໄປເບິ່ງຂອງເຂົາເຈົ້າອີ່ຫຍັງເຮັດຫັ້ນນະ ແຕ່ນົກຫັ້ນບໍ່ຮູ້ ແບບວ່າບໍ່ຮູ້ແບບວ່າຕັ້ງກ້ອງແບບໃດ ເຮັດແບບໃດຫັ້ນນະ ເພາະວ່າໃຊ້ໂທລະສັບອີ່ຫຍັງຖ່າຍ ກໍເຂົ້າໄປເບິ່ງຂອງເຂົາເຈົ້າຫຼາຍຄົນຢູ່ ແຕ່ວ່າກໍບໍ່ໄດ້ແບບວ່າ ບໍ່ໄດ້ຖາມວ່າຊັ້ນຊະ ແຕ່ບັງເອີນໄປເຫັນຂອງ ເຂົ້າໄປເບິ່ງໄລ ແລ້ວກໍຂອງພີ່ໃບ ແລ້ວເພິ່ນແນະນຳວິທີຫາໝູ່ ວິທີຕັ້ງກ້ອງວິດີໂອ ພີ່ໃບນີ້ໃຈດີຫຼາຍ ຂອບໃຈຫຼາຍໆເດີພີ່ໃບເດີ. ມື້ເຊົ້ານີ້ໄປກິນຄອບຟີຢູ່ແມັກໂດນັລ ລືມໄປກິນອັນນັ້ນ ເບຣກຟາສນະ ໄປກິນກັບສາມີ ດຽວຈັກໜ່ອຍຊິອອກໄປເບີດເດພາຕີ້ຊັ້ນດອກ ໃສ່ລາຍດອກນຳນີ້ ນ້ອງສາວ ນົກກໍເລີຍລອງມາຖ່າຍຄລິບ ຖ່າຍຕັ້ງກ້ອງແບບພີ່ໃບວ່າ ວ່າມັນຊິອັນນັ້ນບໍ່ ຖ້າເປັນຈັ່ງໃດກໍຄອມເມັນບອກແດ່ເດີພີ່ໃບ ຫຼືວ່າຫຼາຍຄົນທີ່ວ່າແບບຮູ້ຫັ້ນນະ ວ່າມັນໂອເຄບໍ່ ຫຼືວ່າມັນບໍ່ໂອເຄຫັ້ນນະ ເຂົ້າມາແນະນຳນົກໄດ້ເດີ ເພາະວ່ານົກກໍຕ້ອງການຄຳແນະນຳຫຼາຍຫຼາຍຢູ່ ເພາະວ່ານົກກໍບໍ່ຮູ້ເດ້. ອີກຢ່າງແຟນນົກເພິ່ນກໍຈະບໍ່ມັກກ່ຽວກັບແບບນີ້ ບໍ່ມັກຖ່າຍວິດີໂອ ບໍ່ມັກຖ່າຍອັນນັ້ນ ແກຈະບໍ່ຫຼິ້ນ ຫຼິ້ນໂທລະສັບ ແຕ່ວ່າເບິ່ງເປັນຂ່າວເປັນຫຍັງໃນໂຟນໃນຫຍັງຫັ້ນນະ ແລະເພິ່ນຈະບໍ່ສົນໃຈແບບຊີ້ ເພາະວ່າບໍ່ມັກວ່າຊັ້ນຊະ. ແຕ່ນົກຫັ້ນນົກມັກ ແຕ່ວ່ານົກຫັ້ນບໍ່ຮູ້ເຮັດ ແຕ່ນົກນີ້ຍັງຊິໄດ້ຮຽນຫຼາຍອັນຫຼາຍແນວຢູ່ ແຕ່ວ່າຫາກສ່ວນຫຼາຍຫັ້ນໄປເບິ່ງແລ້ວກໍບໍ່ໄດ້ຄ່ອຍໄດ້ຮຽນ ເພາະວ່າຫຍັງ ຢູ່ນີ້ເນາະ ໄປການແຕ່ເຊົ້າ ຄ່ຳຈັ່ງຮອດເຮືອນ ແລ້ວກະເວລາມັນໜ້ອຍວ່າຊັ້ນຊະ ມາເຮັດຫັ້ນເຮັດນີ້ອີ່ຫຍັງຄ່ຳເດິກເມື່ອຍ ແລ້ວກະຂີ້ຄ້ານຫັ້ນນະວ່າຊັ້ນຊະ ແລ້ວກະບໍ່ໄດ້ຮຽນ ແລ້ວກະບໍ່ໄດ້ເຮັດຫັ້ນນະ ມີແຕ່ໄປເບິ່ງຂອງເຂົາເຈົ້າວ່າຊິເຮັດຍາມໃດ ວ່າຊິຮຽນຍາມໃດ ກະບໍ່ໄດ້ຮຽນ ໄປຮຽນແລ້ວມັນບໍ່ເຂົ້າໃຈເນາະ ມັນແບບວ່າເຮົາເບິ່ງຫັ້ນ ເຮົາວ່າເຮົາເຂົ້າໃຈຢູ່ຄວາມຄິດຫັ້ນນະ ແຕ່ວ່າເວລາເຮົາມາເຮັດເອົາແທ້ໆຫັ້ນນະ ມັນບໍ່ໄດ້ເດ້ພວກເຈົ້າ ຄືນົກນີ້ ນົກກໍບໍ່ໄດ້ຄືກັນ ເພາະວ່າລອງເບິ່ງແຫຼະ ແຕ່ກໍບໍ່ ລອງເບິ່ງແຫຼະ ແຕ່ມັນກໍບໍ່ເປັນຄືອັນຂອງເຂົາເຈົ້າເຮັດ ແບບໄປເບິ່ງອັນຊ່ອງບ່າວລາວ ຊ່ອງພີ່ສັນຍາຫຍັງ ພີ່ສັນຍາຫຍັງ ເພິ່ນກໍແນະນຳເນາະ. ແຕ່ກໍຊິພະຍາຍາມຮຽນໄປ ຫຼາຍຄົນ ຊ່ວງນີ້ກໍດີໃຈທີ່ວ່າແບບວ່າມີຫຼາຍຄົນແບບວ່າເພິ່ນແນະນຳ ເພິ່ນບອກອີ່ຫຍັງຫັ້ນນະ ແຕ່ວ່າຢູ່ນີ້ຫັ້ນ ຄັນມີຄົນບອກ ມີຄົນແນະນຳ ມີຄົນຢູ່ໃກ້ອີ່ຫຍັງ ເຮົາຖາມໄດ້ກໍຊິໂອເຄຢູ່ເນາະ ອັນນີ້ລະເຮົາມີແຕ່ໄປເບິ່ງ ມີແຕ່ໄປອັນນັ້ນເດ້ ເຮົາເບິ່ງຄືເຮົາເຮັດໄດ້ ແຕ່ບັດມາເຮັດເອົາແທ້ໆ ມັນເຮັດບໍ່ໄດ້ ກໍຄືເຮົາເບິ່ງວ່າ ອັນນີ້ຄືງ່າຍແທ້ ເຮົາເບິ່ງເຂົາເຮັດຫັ້ນນະ ຄືງ່າຍແທ້ຫັ້ນນະ ຄວາມຄິດ ບັດເຮົາມາເຮັດເອົາເອງແທ້ໆນະ ມັນບໍ່ງ່າຍຄືເຮົາຄິດເດ້ ທຸກສິ່ງທຸກຢ່າງເນາະ ແມ່ນບໍ່ພວກເຈົ້າ? ແລະ ນົກກໍຊິພະຍາຍາມຮຽນຕໍ່ໄປ ກັບຊ່ວງນີ້ກະແບບວ່າຕື່ນເຕັ້ນແດ່ ດີໃຈແດ່ ເພາະວ່າ 18 ປີທີ່ວ່າບໍ່ໄດ້ເມືອເມືອງລາວຫັ້ນນະ ແລ້ວກະເລີຍວ່າ ຄິດວ່າຊິເອົາອີ່ຫຍັງເມືອໃຫ້ພີ່ໃຫ້ນ້ອງວ່າຊັ້ນຊະ ແລ້ວກະຄິດວ່າມັນຊິເປັນຈັ່ງໃດຫັ້ນນະ ຄືຕື່ນເຕັ້ນໄປຫຼາຍອັນຫຼາຍແນວ ແລ້ວກະເລີຍບໍ່ໄດ້ໃສ່ໃຈຫຼາຍ ຕອນແຕ່ກີ້ຫັ້ນ ປີທີ່ຜ່ານມາຫັ້ນ ບໍ່ຮູ້ ແລ້ວກໍບໍ່ໄດ້ໄປສຶກສາ ແລ້ວກໍບໍ່ໄດ້ຍິນໃຜວ່າອີ່ຫຍັງຫັ້ນນະ ພໍດີຈົນເທົ່າໄດ້ຍິນພີ່ໃບເວົ້າ ພີ່ໃບແນະນຳ ນົກຈຶ່ງຮູ້ເດ້ບາດນີ້ນະ ນົກຈຶ່ງວ່າ ໂອ້ ມາເຂົ້າໃຈ ແລ້ວກໍໄປເບິ່ງຊ່ອງບ່າວລາວເພິ່ນອະທິບາຍໄປຊີ້ນະ ກໍເລີຍວ່າ ໂອ້ ມັນຕ້ອງເປັນແບບນີ້ ແຕ່ວ່າພີ່ໃບນີ້ໃຈດີຫຼາຍ ແລ້ວກໍຂອບໃຈພີ່ໃບ ຂອບໃຈພີ່ໃບຫຼາຍໆ ທີ່ວ່າແບບວ່າແນະນຳໃຫ້ນົກມີໝູ່ມີຄູ່ ຊ່ອງຕັ້ງມາແຕ່ດົນ ຄືພີ່ໃບວ່າຫັ້ນແຫຼະ ແຕ່ໝູ່ບໍ່ຮອດ 100 ຫຼັງຈາກພີ່ໃບແນະນຳ ແລ້ວກໍພີ່ສັນຍາ ອີ່ຫຍັງຫັ້ນນະ ເພິ່ນແນະນຳ ແລ້ວກໍຮອດ 100 ຖ້າບໍ່ໄດ້ພີ່ໃບຊ່ອຍ ຫຼືວ່າພີ່ສັນຍາດັນຊ່ອຍນີ້ ກໍບໍ່ຮອດ 100 ເດ້. ອັນນີ້ເວົ້າຄວາມຈິງ ເພາະວ່າແຕ່ກີ້ນົກບໍ່ຮູ້ເດ້ ແລ້ວກໍນົກ ຄືພີ່ໃບວ່າແຫຼະ ນົກຫັ້ນຈະໄປເບິ່ງແຕ່ຜູ້ທີ່ວ່ານົກມັກຫັ້ນນະ ແລະ ນົກຈະບໍ່ໄດ້ມັກເຂົ້າໄປແບບວ່າເບິ່ງໄລຟ໌ສົດ ເວລາເຂົາເຈົ້າໄລຟ໌ສົດອີ່ຫຍັງຫັ້ນນະ ແບບຊີ້ນີ້ນະ ນົກບໍ່ຮູ້. ຕອນນີ້ກໍຮູ້ແດ່ໜ້ອຍໜຶ່ງແລ້ວ ກໍຄ່ອຍເປັນຄ່ອຍໄປເນາະ. ໄປລະ ພວກເຈົ້າມາທັກທາຍສະບາຍດີ ມາອັນນັ້ນຊື່ໆ ລອງອັນນັ້ນ ຖ່າຍອັນນີ້ເບິ່ງວ່າມັນຈະເປັນແນວໃດ ວ່າຄັນວ່າເປັນແນວໃດກໍຄອມເມັນບອກແດ່ເດີວ່າມັນໂອເຄບໍ່ ຫຼືວ່າຈັ່ງໃດຫັ້ນນະ. ນົກກໍຍັງຕ້ອງການຄຳແນະນຳຫຼາຍອັນຫຼາຍແນວຢູ່ເນາະ. ຖ້າວ່າມັນບໍ່ດີບໍ່ງາມອີ່ຫຍັງ ຫຼືວ່າອີ່ຫຍັງກໍຕຳໜິໄດ້ເນາະ ບໍ່ເປັນຫຍັງ ນົກພ້ອມທີ່ຈະຮັບຟັງ ແລ້ວກໍພ້ອມທີ່ຈະແກ້ໄຂວ່າຊັ້ນຊະ. ໄປລະ ຂອບໃຈທຸກຄົນທີ່ເຂົ້າມາກົດຕິດຕາມ ຂອບໃຈທຸກກຳລັງໃຈ ຂອບໃຈທຸກຄົນທີ່ເຂົ້າມາເປັນໝູ່ເປັນຄູ່ ແລ້ວກະຍິນດີ ແລ້ວກະດີໃຈທີ່ໄດ້ຮູ້ຈັກໝູ່ຢູ່ໃນຢູທູບເນາະ ແລ້ວກະດີໃຈທີ່ວ່າມີຄົນແນະນຳ ແລ້ວກະຂອບໃຈຫຼາຍໆ ທີ່ວ່າໃຫ້ຄຳແນະນຳຫຼາຍສິ່ງຫຼາຍຢ່າງເນາະ. ໄປລະ ບາຍບາຍ ດຽວຕ້ອງໄປອັນຮັບເອົາຊູຊິ ແລ້ວກະຊິໄປເບີດເດປາຕີ້ມື້ນີ້.